ຫຼັງຈາກທີ່ຕັດແລ້ວແລ້ວ ທີ່ເຫັນນັ່ງຕັດຢູ່ນີ້ ໃຊ້ເວລາເຫິງນະ ແຕ່ວ່າມາຖ່າຍຄາວດຽວ ໃຊ້ເວລາເຫິງ ຕັດຕັ້ງແຕ່ຕັດອອກ ເຈ້ຍອອກໃຫ້ມັນເຂົ້າ ຕັ້ງແຕ່ 8 ໂມງເຊົ້າຈົນຮອດ 1 ໂມງ. ມາຕໍ່ FC ວ່າເລື່ອງນົກເລື່ອງໄກ່ ທີ່ເຫັນຂ້ອຍຖ່າຍຢູ່ໜ້ອຍດຽວນີ້ ຂ້ອຍເຮັດຈົນ 2 ມື້ເນາະ ເຮົາຍັງບໍ່ພໍອັດຫຼັງດອກ. ຫຼັງຈາກທີ່ເຮົາຕັດນົກຕັດໄກ່ ແລ້ວກະໃສ່ໂຕລັອກເລົາ ແລ້ວເຮົາຈຶ່ງຄ່ອຍອັດຫຼັງມັນ ອັດຫຼັງໂຕນີ້. ໂຕລັອກເລົາ. ມັນກໍຈະເຂົ້າໄປຢູ່ໃນລັກສະນະນີ້ ແລ້ວມັນຊິສອດອອກມານີ້. ມັນກໍຊິແລ່ນເຂົ້າແລ່ນອອກ. ມັນຊິເປັນລັກສະນະນີ້ເກາະ. ເວລາເຮົາລັອກເລົາ ຊິຢູ່ລັກສະນະນີ້ ເຮົາຕ້ອງບາກກ່ອນໂຕນີ້ ບາກເຂົ້າໄປ. ເວລາເຮົາງັບລົງກັບເຂົ້າຊີ້ ເວລາເຮົາປົດລັອກອອກຊີ້ ແຕ່ວ່າມັນຕ້ອງຢູ່ໃນຊີ້. ແຕ່ເຮົາຊິສ້າງໃຫ້ມັນຢູ່ນີ້ມັນຍາກ ມັນຕ້ອງໂຄ້ງ ໂຄ້ງຂຶ້ນມາພີ້ ມາລຽບຕາມຫຼັງພີ້ ມາປົດທາງຫຼັງ ປົດທາງຫຼັງ ມັນໂຄ້ງມາພີ້ ຕີເຫຼັກໂຄ້ງມາ. ເວລາເຮົາດຶງມາປັບ ມັນກໍປົດເລົາໄດ້ ແລ້ວເຮົາກໍປ່ອຍມີສະປຣິງດັນກັບ. ເວລາເຮົາງັບລົງປັບ ມັນກໍຊິລັອກປັບ. ໂຕນີ້ເຮັດຍາກຫຼາຍ ປົດເລົາກັບນົກກັບໄກ່ ສ່ຳຊິຈັດໃຫ້ມັນເຂົ້າກັນໄດ້ບໍ່ແມ່ນງ່າຍ ຕ້ອງໃຊ້ສີມືແດ່ ໃຊ້ຫົວແດ່. ຖ້າເບິ່ງຕອນຕໍ່ໄປ. ຫຼັງຈາກທີ່ຄົດໄດ້ແລ້ວ ປົດເລົາ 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 ມັນຊິຢູ່ລັກສະນະນີ້ ຢູ່ໃນ ແລ້ວເຮົາກໍຕ້ອງມາຜ່າຮ່ອງມັນ ຜ່າໃຫ້ນົກມັນຢູ່ໄດ້ ຜ່າຮ່ອງມັນ. ມັນກໍຊິຢູ່ທາງໃນແບບນີ້ ເວລານັ້ນກໍດຶງກັບຫຼັງ. ຫຼັງຈາກທີ່ຕັດນົກຕັດໄກ່ຮຽບຮ້ອຍ ປົດເລົາ ມັນຊິຢູ່ລັກສະນະນີ້ຢູ່ໃນ. ມັນຊິຢູ່ລັກສະນະນີ້ທາງໃນ ເວລາເຮົາດຶງມາມັນກໍຊິປົດ. ບາດນີ້ສ້າງຮ່ອງເຂັມ ມາອັດຫຼັງບັດມື້ນີ້ ອັດແລ້ວຈຶ່ງຄ່ອຍເຈາະ ເຈາະຫູນົກ ອັດຫຼັງແລ້ວຈຶ່ງເຈາະເຂົ້າໄປ ຄືໃຊ້ເຫຼັກສີ ສີເອົາ ເຫຼັກຕະໄບສີເອົາ ມັນກໍຊິຢູ່ລັກສະນະນີ້ ຕົວນີ້ກໍຊິຢູ່ໃນລັກສະນະນີ້ ເວລາປົດເລົາກໍດຶງມາ ດຽວຊິເຮັດໂຕປົດເລົາໃຫ້ເບິ່ງ. ໃຜເບິ່ງຊ່ອງຂ້ອຍນີ້ຖືວ່າເຂົ້າໃຈເບິດທຸກຢ່າງນະ ເຫັນເບິດ. ຍັງຊິເຮັດໂຕເຈາະແຜ່ນຫຼັງນີ້ ເຮັດບ່ອນປົດເລົາ ເຮັດແບບຕູດມາ ຫຼືເຮັດແບບບິດກໍໄດ້. ຕົວນີ້ເຈາະແລ້ວແຫຼະ ເຈາະໄກ່. ຊິເຈາະແຜ່ນຫຼັງໃຫ້ເບິ່ງ. ແລ້ວລະ FC ຫຼັງຈາກທີ່ສ້າງໂຕປົດເລົານົກໄກ່ຮຽບຮ້ອຍ ເຮົາກໍຊິມາອັດຝາບາດນີ້ ອັດຝາຫຼັງ ອັດແລ້ວກໍມາເຈຍມາແຕ່ງອອກ. ດຽວຈະມາໃສ່ເຫຼັກອັດກົ້ນອີກບັ້ນໜຶ່ງ. ຈາກທີ່ເຈາະຝາຫຼັງແລ້ວ ຕັດນົກຕັດໄກ່ ຕັດລັອກເລົາ ລັອກເລົາຄືຕົວນີ້ ດຶງອອກມາຊີ້. ບໍ່ແມ່ນເອົາເຂົ້າໄດ້ຊື່ ຕ້ອງຫາ ຊິມີຈອດຝາຫຼັງອີກ ຕ້ອງຫາວິທີເອົາເຂົ້າອອກໃຫ້ມັນໄດ້ ແລ້ວກໍມາເຈາະວາງນົກ. ນີ້ຄືນົກ ນີ້ ມັນກໍຊິຢູ່ໃນປືນທີ່ຊັບຊ້ອນຫຼາຍລະບົບ. ຫຼັງຈາກເຈາະໂຕລັອກເລົາໃຫ້ນົກຢູ່ໄດ້ແລ້ວ ເຮົາຕ້ອງມາເຈາະຝາຫຼັງອີກ ເພື່ອໃຫ້ນົກມັນເຂົ້າໄປໄດ້. ມາຕໍ່ກັນເລື່ອງນົກໄກ່ ນົກປົດເລົາ. ໃກ້ເດີ ຍັງເຫຼືອໃສ່ ອັດກົ້ນດັນສະປຣິງ ສະປຣິງປົດເລົາ ສະປຣິງນົກ. ໃກ້ແລ້ວ ໃກ້ແລ້ວ ເຫຼືອແຕ່ໃສ່ສະປຣິງ ສະປຣິງນົກ ສະປຣິງປົດເລົາ ເຮັດບ່ອນປົດເລົາ. ໄດ້ຫຼາຍເຕີບແລ້ວ.